ໂຕ ພີ່ນ້ອງເອີຍເນາະ. ເອົາ ເປີດພາບມາພີ້ ຢູ່ເຮືອນນ້ອງໜູ ພີ່ນ້ອງເອີຍ. ໄປໃສບໍ່ໄດ້ ແວະມາຫາເຮືອນນ້ອງໜູອີກ ພີ່ນ້ອງເອີຍເນາະ. ມື້ໜຶ່ງປ່ອຍຄລິບຕອນເຊົ້າແຕ່ວານນີ້ເນາະ ຄລິບຕອນນັ້ນ ມື້ນີ້ຮຽບຮ້ອຍ ພີ່ນ້ອງເອີຍເນາະ ສຳເລັດ. ທາງຊ່າງເພິ່ນກະຈັກໄປໃສໝົດແຫຼະ ເຫັນແຕ່ນ້ອງເມກຢູ່. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ອ້າຍ ແດດຮ້ອນອີ່ຫຼີ ພີ່ນ້ອງເອີຍເນາະ. ຄວາມຮ້ອນໄມ່ເວົ້າ ສ່ຳໄຟໄໝ້ເລີຍ. ເອີຍ ຊື້ໝາກກ້ຽງ ຊິຊື້ຫຍັງ ໝາກກ້ຽງມາຝາກເພິ່ນ ກັບແລ້ວເດ້. ກັບໝົດແລ້ວບໍ່ໜູ? ໂອ້ ໄວວາແທ້. ກັບແຕ່ 10 ໂມງ. ໄດ້ເງິນໄປຈ່ອຍ. ໂດຍ. ນີ້ ໝາກກ້ຽງໃຫ້ລູກ. ພີ່ນ້ອງເອີຍ ຈ່າຍເງິນປຸດເນາະ ໄປປຸດເລີຍ. ເຮັດຫຍັງ ກິນເຂົ້າບໍ່? ກິນໝາກມ່ວງ ຂອບໃຈເດີ. ໂດຍ ໃສ່ໄໝ ຂອບໃຈຫຼາຍໆ. ເອົາໃຫ້ລູກເພິ່ນເນາະ ຊື້ຂອງຝາກຕ້ອນ. ອີຫຍັງ ນ້ຳຄືຕາກແດດເລີຍ? ເຂົາມາສົ່ງມື້ເຊົ້ານີ້ ມື້ໜຶ່ງນີ້ບໍ່? ໂດຍ. ຮ້ອນແດດເດ້ ມັນໜັກ ຈັກໜ້ອຍຊິຈົ່ມໃຫ້. ເອື້ອຍ ອັນນີ້ໝາກກ້ຽງລູກ ເຈົ້າຢ່າອອກ ເຂົາຊິສັກຢາ. ເປັນຈັ່ງໃດ? ສໍ້ ສໍ້. ເອົ້າ ຂອບໃຈບ່າວເອີຍ ຖື ຢ້ານໝູ່ສັກຢາບໍ່? ຢ້ານໝູ່ສັກຢາບໍ່ລູກ? ຢ້ານບໍ່? ເອົານີ້ໝາກກ້ຽງ ຂອບໃຈບ່າວ. ໂອ້ ຂອບໃຈ. ໄປກິນນຳເອື້ອຍຢູ່ໃນ ນີ້ ກິນຫຼາຍເດີ ນີ້ເດີ ຢ່າກິນຫຼາຍເດີ ກິນຫຼາຍບ່າວສັກ. ແຕ່ກໍບໍ່ເປັນຫຍັງດອກ ໝາກກ້ຽງ ບໍ່ເປັນຫວັດດອກ. ໄປກິນ ຄົນເປັນຫວັດຂາດວິຕາມິນຊີນີ້ແຫຼະ ເຂົາວ່າ ຈະເປັນຫວັດ ເປັນຫວັດຍ້ອນຕາກແດດນີ້ແຫຼະ. ໄປ ໄປໃຫ້ເອື້ອຍອີກໄປ. ໄດ້ຮຽບຮ້ອຍ. ເອົາ ຈັບກ້ອງນີ້ຈົ່ມໃຫ້ ຈົ່ມຂຶ້ນຕາກແດດນີ້ ໂອ້ ບໍ່ຊິກິນເວີຍ ຮ້ອນວາບໆໄປເລີຍ. ນ້ຳຕົວນີ້ນີ້ ໂອ້ ຂະຫຍັນ ຊ່າງກິນມື້ໜຶ່ງບໍ່? ຊ່າງກິນບໍ່? ຊ່າງກິນນ້ຳຫວານ. ປະໄວ້ຢູ່ນອກຊານກໍໄດ້. ໄວ້ຢູ່ນອກ. ໂດຍ. ໄວ້ຢູ່ນອກ ບໍ່ຮ້ອນບໍ່? ຕາກແດດອີກໄດ໋ນີ້. ແດດແທ້ເນາະ ວ່າຝົນຊິຕົກກໍບໍ່ຕົກ. ໄດ້ປູກຢູ່ບໍ່ກາເຟນີ້? ບໍ່ສົ່ງ ບໍ່ສົ່ງ. ເປັນບໍ່ປອກນະ? ຫື? ເປັນປອກບໍ່? ບໍ່ເປັນປອກເລີຍ ປອກໃຫ້ລູກ. ໄປ. ຢ່າສໍ້ອີກເດີ. ສໍ້ຫຍັງ? ຢ້ານແພດສັກບໍ່? ຢ້ານບໍ່ແພດສັກຢາ? ສັກເດີ ເ ອື້ອຍເພິ່ນສັກແລ້ວບໍ່ຢາ? ເອົ້າ ບໍ່ທັນໄປສັກບໍ່ເອື້ອຍ? ໄປ ເອື້ອຍເພິ່ນ. ເອົາ ມັນບາດໜ້ອຍໜຶ່ງກໍບໍ່ໄດ້ບໍ່ລູກ? ເອົາມາ ເອົາມາຕົວໜຶ່ງ. ໂອ້ ບາດໜຶ່ງກໍບໍ່ໄດ້. ເອົາມາເບິ່ງໜ່ວຍໜຶ່ງ ເອົາຕົວໃໝ່. ມັນຊິ ເຂົ້າໜົມກໍຢ່າ ອີຫຍັງກໍຢ່າ ຄັນແຕກໜ້ອຍໜຶ່ງກໍບໍ່ເອົາ. ບໍ່ຫາ ບໍ່ຢາກກິນບໍ່? ຢ້ານບໍ່? ເອົາຕົວໃໝ່. ໂອ້ ຕໍ່ໄຟເລີຍ. ຮຽບຮ້ອຍ. ໂອ້ ໄຟຕໍ່ ນ້ອງເມກ ຊ່າງໃຫ້. ນ້ຳເດ້? ນ້ຳກໍຮຽບຮ້ອຍ. ໂອ້ ຊ່າງໄດ້ເລື່ອງຢູ່ ເຖິງຕໍ່ໄຟຕໍ່ນ້ຳໃຫ້. ສະບາຍດີເດີ ນ້ອງເມກເດີ. ໂອ້ ຮຽບຮ້ອຍເນາະ ປະເທດ ຄັກຢູ່ດອກ ແຕ່ວ່າສາຍໄຟຕົວນີ້ ມາດຕະຖານຢູ່. ເຫຼືອເທົ່ານີ້ບໍ່ເຫຼືອ? ໂດຍ. ຜູ້ດີງາມ ອັນເທແລ້ວບໍ່? ພໍດີງາມເລີຍເທ. ຕອນແລງ ສັກຢາ ສັກຢາ. ຕອນແລງເຢັນໆ ຕອນມັນບົດແລ້ວມາເທຕອນນັ້ນ. ເອົາ ແມ່ນຫຍັງ? ປອກໃຫ້ໝົດອີກ ຈະແຕກອີກ. ບາດໜ້ອຍໜຶ່ງນີ້ນະ ລູກເທວດາ. ບໍ່ຕິແລ້ວເວີຍ ກຳລັງຕື່ນແຕ່ບ່ອນນອນ. ໄດ້ແລ້ວລູກ ກິນເລີຍ ໄດ້ແລ້ວ. ເອົາ ຂ້ອຍໃຫ້ບ່າວສັກເດີ. ສັກຢາເດ້. ເອື້ອຍ ເອົານີ້ ຍັງຖືເຂັມມາຢູ່ນີ້ ສັກບໍ່? ຄັນຊັ້ນກິນນະ. ກິນແມ່ ນີ້ສັກເລີຍນີ້ ເຂັມເລີຍນີ້. ໄປ ເຂົ້າໄປໃນໄວ້ ຢ້ານບໍ່? ສຽບຕູດໄດ້ນີ້ ບໍ່ສໍ້ແມ່ເດີ. ໂດຍຕິວະ ໂດຍວະ. ໄປຢູ່ນຳເອື້ອຍໄປ. ແກະບໍ່ ແນວນີ້ບໍ່? ແກະໃຫ້ໂລດ ເອົາແກະໃຫ້ ຊິເອົາຕົວໃໝ່ອີກ ເອົາຕົວໃໝ່ໃຫ້ເພິ່ນ. ເອົາ ພີ່ນ້ອງເອີຍ ມາເບິ່ງບາດນີ້ ປ້າ ສຳເລັດ ຊ່າງເພິ່ນກໍໄວວາອີ່ຫຼີເນາະ. ແຕ່ຕົວນີ້ຕິ ລົມພັດວອນໆເນາະ ຄືຊິບໍ່ເປັນຫຍັງດອກ. ນີ້ເດ້ ບໍ່ເປັນຫຍັງດອກ ບໍ່ຕູດຫຍັງດອກ. ໂອ້ ພໍດີເປະເນາະ. FC ເພິ່ນວ່າຢ້ານອັດບໍ່ໄດ້ ບໍ່ໄດ້ພຸ້ນ. ຕົວນີ້ບໍ່ກະຕິກນ້ຳ ນັ້ນແຫຼະ ເພິ່ນໄດ້ມາແຕ່ໃສ ກະຕິກນ້ຳເກົ່າ ເກັບດິບນ້ຳເກົ່າເພິ່ນແຫຼະ ອາບນ້ຳຊະນີ້ກໍໄດ້ອີກດອກ. ແຕ່ວ່າ ນັ້ນແຫຼະພີ່ນ້ອງເອີຍ ຖ້າມີເງິນກໍຊື້ໃໝ່ເນາະ. ແຕ່ເຂົາພຸ້ຍມັນຊິບໍ່ຕ່ຳໂພດບໍ່? ບໍ່ ກໍພຸ້ຍກໍໄດ້ນະ ສ່ຳ ໄດ້ບໍ່? ມີແຕ່ແມັດໜ້ອຍໆ ແມັດ 3. ໜ້າຈະໄດ້ຢູ່ເນາະ. ຫ້ອງນ້ຳໄດ້ຕໍ່ແລ້ວບໍ່? ໂອ້ ເດືອດເລື່ອງອີ່ຫຼີອັນນີ້ ສະອາດສະອ້າງອີ່ຫຼີພີ່ນ້ອງເອີຍ. ຄັກໆ ເພິ່ນເຮັດ ນີ້ກໍເຈາະຈອດຂ້າງແນ່ເນາະ. ແຕ່ວ່າຕົວນີ້ມັນບໍ່ຢາກອັນນັ້ນປານໃດ ບໍ່ວ່າຫຍັງພີ່ນ້ອງເອີຍ ເຮົາຕ້ອງປາດແລ້ວກໍໃສ່ນັ້ນເອົາ ໄມ້ເອົາເນາະ. ໂອ້ ໄດ້ອີກດອກ ເພິ່ນອັນເດ້ ເພິ່ນເຈາະສອດເລີຍພຸ້ນ. ເຈາະໃສ່ປູນບໍ່? ຖ້າເພາະວ່າມັນ ເຂົາເຮັດ ຈັກເຮັດແນວໃດເນາະ ເຂົາເຮັດນັອດເນາະ ເຂົາຕ້ອງປາດບ່ອນນີ້ແມ່ນບໍ່ ແລ້ວກໍສອດເຂົ້າ ຫັນເອົາຫັ້ນນະ ຊື້ນັອດຕົວນັ້ນເອົາ ຈັ່ງໄດ້ພີ່ນ້ອງ. ຄັກ ໄດ້ເລື່ອງລະໂບກເນາະ ງາມ. ໄດ້ເງິນແລ້ວກໍເມືອຈ່ອຍບໍ່? ເມືອຈ່ອຍ ໄວເປັນໄວ ບໍ່ທັນທົດລອງບໍ່ນີ້? ທົດ ບໍ່ທັນແຫ້ງ ທົດລອງໜ້ອຍໜຶ່ງ. ຕົວນີ້ຍັງບໍ່ທັນແຫ້ງບໍ່ນີ້? ໝ່ອງເຈາະທໍ່ລະບາຍ. ບັດໜ້ານີ້ນະ ຫ້ອງນ້ຳຍັງບໍ່ທັນທົດລອງບໍ່? ຍັງແຫຼະ. ຍັງສົດໆບໍ່? ທົດລອງເບິ່ງ. ບໍ່ທັນປວດ ວ່າປວດທ້ອງເປັນຍັງໄງ? ໄດ້ແລ້ວ ຄັກແລ້ວເດ້. FC ວ່າມັນໄກພີ່ນ້ອງເອີຍເນາະ ກໍບໍ່ໄກດອກ ພໍດີເນາະ ເພິ່ນຍ່າງມານີ້ມັນບໍ່ໄດ້ໄກ ໄກຫຼາຍກະ ເພິ່ນວ່າຢ້ານຄວາມນັ້ນແຫຼະ ປອດໄພນ້ອງເພິ່ນ ກໍໄດ້ອີ່ດອກພີ່ນ້ອງເອີຍ. ເພິ່ນລຶ້ງແດ່ ລຶ້ງເດ້ເນາະ. ດ້ວຍຄວາມທາງນີ້ ກໍບໍ່ມີຫຍັງ ໃກ້ເຮືອນເບິດຫັ້ນນະ ດ້ວຍຄວາມທີ່ນ້ອງເພິ່ນເຫັນ ເຂົາກໍຢູ່ໃກ້ໝົດຫັ້ນນະ ເພິ່ນເຮັດຫ່າງຈາກເຮືອນແດ່. ກໍບໍ່ໄກ ອັນນີ້ນີ້ກໍປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແມັດເນາະ 6 7 ແມັດ. 6 7 ແມັດ ແຕ່ເຮືອນມາພີ່ນ້ອງ ມັນກໍບໍ່ໄກນະ. ເຮັດໄກຫຼາຍກະ ເພິ່ນວ່າຢ້ານງູຍ່ຽວຫຍັງ ເພິ່ນວ່າກໍບໍ່ເປັນຫຍັງດອກເນາະ. ເຮົາບໍ່ເປັນຫຍັງ ໄກສະບາຍ ສະບາຍ ລົງມາແຕ່ເຮືອນກໍເຂົ້າຫ້ອງນ້ຳ. ແຕ່ວ່າເພິ່ນມັກແບບນີ້ ເຮົາກໍເຮັດແບບນີ້ໃຫ້ ໃສ່ແຜງໂຊລາເຊວເນາະ ມັນກໍຮຸ່ງນະແມ່ນບໍ່? ຖ້າມີເງິນກໍໃສ່ແຜງໂຊລາເຊວເອົາພີ່ນ້ອງ ກໍບໍ່ເປັນຫຍັງດອກ. ກໍໄດ້ຢູ່ແຫຼະຊ່ຳນີ້ ຖືວ່າ ໂອ້ ດີໃຈນຳນ້ອງເພິ່ນພີ່ນ້ອງ ແຕ່ທໍ່ນີ້ແຫຼະຂຸດນະ ຝັງໄວ້. ບັດນັ້ນເດັກຢ້ານລູກຊາຍລູກສາວເພິ່ນແຫຼະເສຍຫຍ້າ ໄປພັນຕົວນີ້ກໍພໍແລ້ວເດ້ ໝົດຫຼາຍເຕີບເດ້ພີ່ນ້ອງ. ນີ້ຕໍ່ທໍ່ນ້ຳ ເອົາທໍ່ໜຶ່ງເລີຍແລ້ວເນາະ ບາດນີ້ບໍ່ທັນແຫ້ງວ່າ ພໍດີງາມ ຫົດກາເຟແລ້ວເດ້. ນ້ຳກໍໄຫຼລົງໄປພຸ້ນເລີຍເນາະ ລົງຮ່ອງເລີຍ ກໍບໍ່ພໍຊິໄຫຼຮອດໃສດອກ. ນີ້ຫຍັງຕອນນັ້ນ ມີປິດຢູ່ບໍ່? ອັນນີ້ອ່າງເດ້ ເວລາຢາກລ້າງອ່າງ ກໍເປີດຢູ່ຫັ້ນ ເປີດນີ້ຈ້າ ປິດໄວ້. ມັນກໍຍາວໂພດເນາະ ເຂົາລໍມາ ມັນຍ່າງໄປຍ່າງມາເຕະຫັກໂປະ. ບໍ່ຫັກຕິ? ບໍ່ ວ່າມີຄົນຊິຍ່າງມາທາງນີ້ ມີຫ້ອງນ້ຳຊິຍັງຍ່າງມາຢູ່ ມີຊິມາເຕະເອົາຢູ່. ວ່າເດັກນ້ອຍແລ່ນ ຮຽບຮ້ອຍພີ່ນ້ອງເອີຍ ເພິ່ນເຮັດໃສ່ກາວໝົດອັນຕິເນາະ. ພັງໜ້ອຍໜຶ່ງ ພັງເບິ່ງຕົວພຸ້ນຊື່ ເສຍຫຍ້າມັນຍາກ. ຕົວນີ້ຄືກັນ ຢ້ານເດັກນ້ອຍຢຽບຊື່ ເປັນຫຍັງດອກ. ນ້ຳເສຍລົງ. ງາມເດ້ ກາເຟແມ່ນບໍ່? ບໍ່ແມ່ນເຮົາຊິອາບຄູ່ມື້ນະ ຄູ່ມື້ກະອາບຢູ່ຕອນເຊົ້າຕອນແລງເນາະ. ຕອນເວັນນີ້ເດັກນ້ອຍອາບມັນກໍບໍ່ພໍຊິ ນ້ຳຊິຫົງປານໃດດອກ. ຄັກໆ FC ເພິ່ນໃຫ້ເທຕົວນີ້ອີກພີ່ນ້ອງ ມັນບໍ່ມີງົບເນາະ ເທກັນເປື້ອນເພິ່ນວ່າ. ໝົດແລ້ວເງິນ ປູນປະມານສອງສອບບໍ່? ໂອ້ ກວ່າແລ້ວ. ນີ້ສອບໜຶ່ງມານີ້ ໄປນີ້ກໍສອບໜຶ່ງ ສາມສອບ ອອບໆນີ້ ສາມສອບ ແລ້ວກໍຫີນເດ້ ຫີນຍັງມີຢູ່ເນາະ ຊາຍໝົດແລ້ວ. ຫີນໄດ້ຢູ່ ຊາຍນີ້ກໍຂ້ອນແລ້ວ ຂ້ອນເອົາ ກໍເທໄດ້ຢູ່ ຄັນມີເນາະ ມີເງິນເທ ແຕ່ກໍບໍ່ປານ ງົບກໍເບິດແລ້ວ. ມັນກໍໝົດແລ້ວ ໃສ່ພໍດີໄດ້ຄ່າຊ່າງ ໄດ້ຄ່າຊ່າງເອົາ ພໍດີໝົດເລີຍ. ພວກເຮົາກໍບໍ່ຈຳເປັນນະຊິເທເນາະ ຫ້ອງນ້ຳຊື່ ຫຼູຫຼາສ່ຳນີ້ຍັງວ່າໃຫຍ່ແຫຼະ. ແມ່ນ ຍ້ອນຊິເປັນ ມັນກໍບໍ່ແມ່ນດິນທີ່ວ່າເຮົາຄູນເດ້ ບໍ່ແມ່ນດິນຖົມນະ. ແມ່ນ ບໍ່ກັນເຈື່ອນດອກ. ມັນເປັນດິນທີ່ວ່າທຳມະຊາດ ມັນແໜ້ນແລ້ວເນາະ. ແມ່ນ ດິນຕົວນີ້ແໜ້ນນະ. ດິນທາງນີ້ມັນກໍບໍ່ໄດ້ຂ້ອຍເດ້. ບໍ່ໄດ້ຂ້ອຍສັງ ກໍທຳມະດານະ. ເປັນຫຍັງ ປະມານ 10 20 ປີ. ໂອ້ຍ ຕະຫຼອດຊີວິດ ຕະຫຼອດຊີວິດອັນນີ້ ມີແຕ່ກະວ່າມັນເຕັມແລ້ວຈຶ່ງວ່າ ມັນເຕັມແລ້ວບໍ່ຊ່າງ. ມັນເຕັມແລ້ວຈັ່ງນັ້ນ. ສະບາຍບາດນີ້ ແຕ່ບໍ່ມືດບໍ່? ບໍ່ ອັດມັນໂລດ. FC ວ່າມືດ ເບິ່ງ ເບິ່ງ ກໍບໍ່ມືດນະພີ່ນ້ອງເອີຍເນາະ. ກໍພໍດີງາມ ແຈ້ງຢູ່ນີ້ ມັນວ່າມືດພີ່ນ້ອງເອີຍ ບໍ່ມືດ ເພາະມີປ່ອງນີ້ ປ່ອງສອງສາມຂ້າງ. ມັນຊິມືດຫຍັງ ແຈ້ງຄືຫຍັງ ເພາະຕົວນີ້ກໍເປັນຊ່ອງລົມເດ້ເນາະ. ອັນນີ້ກໍຊ່ອງລົມແລ້ວອັນນີ້ ໂອ້ ມັນບໍ່ແຈ້ງດອກ. ດອກໄຟ ມີດອກໄຟເນາະ ມັນກໍບໍ່ມືດດອກ. ກາງຄ່ຳກາງຄືນ ດອກນອກດອກໃນ ດອກນອກກໍມີອີກນີ້ ຄົບ ຕໍ່ຕົງເລີຍໂລດ. ບໍ່ ມີແຕ່ສູບຢູ່ພຸ້ນແມ່ນບໍ່? ສະບາຍ ມັນຊິລົງເຮົາກໍສູບອັນເດ ເຮົາບໍ່ຈຳເປັນຕ້ອງເປີດຄູ່ ເປີດເລີຍເນາະ ເປືອງໄຟ. ມີແຕ່ສູບຢູ່ພຸ້ນກະ ທາງນີ້ກໍຮຸ່ງເລີຍ. ຍ່າງເຂົ້າມາ FC ວ່າຕິດກະເບື້ອງແຮງຄັກເພິ່ນວ່າ. ໂອ້ຍ ຊິວ່າກະເບື້ອງພີ່ນ້ອງເອີຍ ນີ້ກໍສ່ຳໃດເລີຍ ສ່ຳຊິອາບເລີຍນີ້ ຖູຕີນຖູນັ້ນເນາະ ຊັກເຄື່ອງກໍໄດ້ແມ່ນບໍ່? ນ້ຳກໍໄຫຼຢູ່ຕິໄປພຸ້ນ. ໄຫຼ ແຕ່ກະ ຍັງຫຼຸບບໍ່ໜ້ອຍໜຶ່ງເນາະ. ມັນຍັງບໍ່ອັນນັ້ນປານໃດ ພຽງປານໃດ. ກໍບໍ່ເປັນຫຍັງ ອັນນີ້ກໍໄດ້. ກໍມັນຊິຫຼຸບໄປທາງນັ້ນເນາະ ນ້ຳໄຫຼໝົດເລີຍ ແຕ່ກໍບໍ່ເປັນຫຍັງດອກ ເຮົາຖູເບິ່ງນີ້ ແຕ່ດີແທ້ລີດໃໝ່ອີກເນາະ. ລີດອີກບາດໜຶ່ງ ເອົາແຕ່ປູນມາລີດຫັ້ນນະ. ຈັ່ງວ່າ ປູນລີດແລ້ວໜຶ່ງ ແລ້ວກໍຂີດໆ ບາດນີ້ ກັນມື່ນເດ້ ເພາະວ່າປູນ ເຮົາເອົາປູນ ມີແຕ່ປູນມັນຊິເຫຼືອມເດ້. ເຮົາຂັດມັນ. ໂດຍ ເປັນການຂັດມັນ. ໂດຍ ເຮົາກໍຂີດໜ້ອຍໜຶ່ງ ໜ້ອຍໜຶ່ງນະ ພຽງບໍ່ໃຫ້ມື່ນເວລາອາບນ້ຳໃສ່ແຊມພູ ເພາະວ່າເຮົາໃສ່ກະໂຫຼມັນກໍມື່ນແຫຼະເນາະ. ມື່ນ. ກະໂຫຼຫຍາບກໍມື່ນໄດ໋ ຖືກສະບູ. ໂດຍ ຄືກັນ. ເພາະວ່າຫຍາບກໍຄືເກົ່ານະ ສະບູມັນມື່ນເນາະ. ໝົດເທົ່າໃດ ສະຫຼຸບແລ້ວບໍ່? ສະຫຼຸບແລ້ວເບິດ 20,000. 20,000 20,000 ກວ່າບາດ. ໂດຍ 10 ປາຍລ້ານ. 10 ປາຍລ້ານ ເຖິງຄ່າຊ່າງເລີຍບໍ່? ໂດຍ. ກໍດີເດ້ຊັ້ນນະ. ກໍເກືອບ 30,000 ບໍ່? ເກືອບ 30,000 ສາມຫົກ 18. ປະມານ 10 67. 17 ລ້ານ. ກໍບໍ່ທັນໄດ້ເບິ່ງບິນ ແຕ່ກໍຄ່າວໆປະມານນັ້ນ ເພາະວ່າເຮົາຊື້ແລກກັບໝື່ນແຫຼະ. ສ່ຳນັ້ນແຫຼະ. ໝື່ນ ແລ້ວກໍ ເພາະມັນແພງເດ້. ພວກກະສອບສັງກະສີ ບານປະຕູ ກໍເບິດ. ແພງພີ່ນ້ອງເອີຍ. 5-6 ຄ່າ ປະມານ 11 ລ້ານເລີຍ ອຸປະກອນ ອຸປະກອນເນາະ ຄ່າສ້າງອີກເນາະ ຄ່າສ້າງ 5 ລ້ານ 5 ລ້ານ 16 ລ້ານ 20,000 ປາຍ ແຕ່ວ່າເຮົາຊື້ຂອງຖືກເບິດເດ້ ຂອງຖືກ ແຕ່ວ່າເຮົາເຮັດໃຫ້ມັນສົມບູນແບບ ສົມບູນແບບ ພີ່ນ້ອງເອີຍ ຊື້ຂອງຖືກແຕ່ສົມບູນແບບ ໄດ້ແລ້ວ ດີໃຈນຳນ້ອງເພິ່ນແຫຼະ ຖ້າວ່າບຸນເພິ່ນບໍ່ມີກໍບໍ່ໄດ້ເດ້ພີ່ນ້ອງ ໝົດໄປ 10 ປາຍລ້ານນີ້ ຫາເງິນ ນ້ອງເພິ່ນຫາຈັກປີເນາະ ຊິໄດ້ ຊ້ຳເພິ່ນຫາ ຊ້ຳຊື້ຂອງເຂົ້າກິນ ຊ້ຳລ້ຽງລູກ ເຈັບເປັນເອັນອຸ່ນ ບໍ່ໄດ້ຫັ້ນແຫຼະ ຄືເຫັນ ຄັນບໍ່ມີ FC ແລະ ຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ທຸກໆດ້ານ ບໍ່ຈັກທາງບ້ານເມືອງເຮົາເອງກໍເພິ່ນຊ່ອຍຫຼາຍ ທາງບ້ານກົງຕູນກໍຫຼາຍເຕີບເນາະ ແລ້ວກໍຍາດຕິພີ່ນ້ອງເພິ່ນນຳແດ່ ແລ້ວກໍໝູ່ຄູ່ ເພິ່ນມາຊ່ອຍເຫຼືອ ທີ່ບ່າວຕຽງເພິ່ນ ແລ້ວກໍທາງບ່າວຕຽງກໍຫຼາຍເຕີບເນາະ 10 ປາຍລ້ານ ທາງບ່າວຕຽງເນາະ ໂດຍ ເພາະວ່າ ພໍດີ ຢາກເຂົ້າ 20 10 ລ້ານ 10 ລ້ານ ເຈາະນ້ຳ 8 ລ້ານ ເຫຼືອ 2 ລ້ານ ຊ່ອຍມາທາງ ນ້ອງເມ 2 ລ້ານ 4 ລ້ານ 4 ລ້ານ ລວມ 12 ລ້ານ ມັນ ນຳບ່າວຕຽງ ນຳເພິ່ນອີກປະມານໝື່ນກວ່າບາດ 7-8 ລ້ານ 7 ລ້ານ ກໍຖືກຢູ່ເຂົ້າ 20 ເນາະ ແມ່ນ ປະມານ 20 ລ້ານ 20 ລ້ານເລີຍເນາະ ມາຍິບມາຍ່ອຍອີກ ເພາະວ່າ 19 ລ້ານພຸ້ນເນາະ 30,000 ປາຍ 30,000 ປາຍ ກໍຖືວ່າຫຼາຍເຕີບພີ່ນ້ອງເນາະ ແລ້ວກໍທາງນ້ອງເພິ່ນນຳແດ່ກໍຫຼາຍເຕີບໄດ້ເຂົ້າຊ່ອຍ ຫຼາຍເຕີບຢູ່ ແຕ່ວ່າເຮົາກໍຊື້ນັ້ນຊື້ນີ້ມັນກໍໝົດ ຄ່າສ້າງຄ່າຫຍັງນີ້ເດ້ ນ້ອງເພິ່ນກໍ ເງິນນຳນ້ອງເພິ່ນແດ່ທີ່ເພິ່ນເຂົ້າຊ່ອຍເນາະ ກໍຄ່າສ້າງນຳໜຶ່ງ ກໍທາງທີມງານຊ່ອຍ ກໍໝົດໄປ 20,000 ກວ່າ ເຮັດຫ້ອງນ້ຳ ແຕ່ສຳລັບເຮືອນນີ້ຍັງບໍ່ທັນຮູ້ວ່າຊິເຮັດແບບໃດເນາະ ຊິດຳເນີນການແບບໃດແບບນີ້ ມີແຕ່ລໍຖ້າທາງບ່າວຕຽງເພິ່ນລົງມາ ເພາະວ່າທາງບ່າວນົງກັບນ້ອງເມກເຮັດໄດ້ເລື່ອງເຮັດ ແຕ່ມັນບໍ່ມີເງິນເນາະ ບໍ່ມີ ເລື່ອງເຮັດເຮັດໄດ້ຢູ່ແລ້ວນະ ວ່າຊິໃຫ້ເຮັດແບບໃດແບບໃດເຮັດໄດ້ ແຕ່ວ່າເງິນມັນບໍ່ມີບາດນີ້ເນາະ ທາງຜູ້ໃຫຍ່ບ່າວນົງກໍບໍ່ມີນະ ບໍ່ມີ ກໍບໍ່ໄດ້ເຂົ້າມາທາງບ່າວນົງ ແລ້ວກໍນ້ອງເມກກໍເຂົ້າມາແຕ່ 2 ລ້ານເນາະ ແລ້ວກໍຍິ່ງບໍ່ມີໃຜພີ່ນ້ອງ ບາດນີ້ກໍຈັກຊິສືບຕໍ່ໄປແນວໃດນະ ທາງບ່າວນົງກໍມີແຕ່ວ່າຊ່ອຍແນວນີ້ແຫຼະ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງໜ້ອຍໜຶ່ງເນາະ ໂດຍ ໃນແຕ່ລະມື້ແຫຼະ ມັນກໍບໍ່ແມ່ນຊິເຮັດຫຍັງແລ້ວບາດນີ້ ມັນແລ້ວໝົດແລ້ວເດ້ ເລື່ອງເຮືອນເລື່ອງຊານນີ້ກໍຈະເຮັດຢູ່ຫັ້ນນະ ມັນກໍບໍ່ມີງົບ ມັນບໍ່ມີເງິນ ກໍແລ້ວແຕ່ຫ້ອງນ້ຳ ຈຳເປັນບໍ່? ຈຳເປັນໝົດເນາະ ເຮືອນກໍຈຳເປັນ ຫ້ອງນ້ຳກໍຈຳເປັນ ນ້ຳກໍຈຳເປັນຫັ້ນນະ ແຕ່ວ່ານ້ອງເພິ່ນກະ ທີ່ສຳຄັນກໍຄືຫ້ອງນ້ຳຫັ້ນແຫຼະ ຈຳເປັນສຸດ ບໍ່ຢາກເຂົ້າປ່າ ເຮືອນນີ້ພໍໄດ້ຢູ່ໄດ້ຫັ້ນນະ ແຕ່ວ່າອັນຕະລາຍບໍ່? ກໍອັນຕະລາຍເນາະ ແກະໝາກຫຍັງຫັ້ນນະ ແຕ່ວ່າກໍຢູ່ໄກເຮືອນເຂົາແດ່ໜ້ອຍໜຶ່ງຫັ້ນນະ ແມ່ນບໍ່? ທາງນອກ ຫຼັງນີ້ກໍກຳລັງຊິມາຕັ້ງຢູ່ ແມ່ນ ນີ້ເຂົາກຳລັງຊິມາເຮັດຄືກັນນີ້ເນາະ ກໍບໍ່ຢ້ານແຫຼະ ຕໍ່ໜ້າໄປເພິ່ນຊິມາຖ່າຍມາຫຍັງກໍງ່າຍໆ ສະດວກແຫຼະ ເຂົາກໍເຮັດເຮືອນຢູ່ນີ້ໃກ້ໆກັນນີ້ນະ ມັນຊິໄກສ່ຳນີ້ພີ່ນ້ອງເອີຍ ໃກ້ໆນີ້ບໍ່ເກີນ 5-6 ແມັດນີ້ ກໍເຮືອນຄົນເນາະ ຕໍ່ໜ້າໄປເພິ່ນກໍເຮັດ ແຕ່ສ່ຳນີ້ກໍບໍ່ໄກແລ້ວ ເອີ້ນວ່າບໍ່ໄກນະ ແມ່ນບໍ່ໄກ ຕໍ່ໜ້າໄປນ້ອງເພິ່ນກໍບໍ່ໄດ້ເຮັດດອກ ສົມມຸດເພິ່ນເຮັດເຮືອນໃໝ່ເນາະ ໂດຍ ຖ້າເພິ່ນຫາເງິນຫາຄຳໄດ້ ເພິ່ນຢາກເຮັດເຮືອນ ເພິ່ນກໍຫຍັບມານີ້ໜ້ອຍໜຶ່ງ ເຮັດ ຕອນເຮັດເດີ່ນເນາະ ເປັນໜ້າບ້ານ ປູກຕົ້ນໄມ້ຕົ້ນຕອກແມ່ນບໍ່? ເປັນຮົ່ມເປັນເງົາ ສະບາຍ ລູກເຕົ້າເພິ່ນຢາກຫຼິ້ນຫຍັງຫັ້ນແຫຼະ ຫຼືວ່າເຮົາມາຫຍັງນະ ຄືອັນນັ້ນມັນກໍສະບາຍແມ່ນບໍ່? ຄືອັນນີ້ແຫຼະ ຊິປູກຕົ້ນໄມ້ກໍມີແຕ່ກາເຟແຫຼະ ເຂດນີ້ ຄັນມີຕົ້ນໄມ້ເນາະ ຖ້າ FC ຢາກຝາກມາກໍດີ FC ໃກ້ໆເທົ່ານີ້ ກົງຕູນ ໂດຍ ຈຶ່ງໄດ້ຝາກມາ ໝາກອາໂວກາໂດບໍ່ແມ່ນບໍ່? ໂດຍ ໝາກມ່ວງບໍ່? ມາປູກກໍໄດ້ພີ່ນ້ອງ ໃຫ້ນ້ອງເພິ່ນປູກນີ້ທາງໜ້າ ກໍບໍ່ຍາກ ໄປ ເຂົ້າໄປຫານ້ອງເພິ່ນ ໃຫ້ນ້ອງເພິ່ນຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ ແລ້ວກະ FC ທີ່ຄອຍຊັບພອດ ແລະ ຈົນໄດ້ຫ້ອງນອກຫ້ອງນ້ຳເປັນໄງເນາະ ດີໃຈນຳນ້ອງໜູເພິ່ນເປັນໄງເນາະ ສະດວກສະບາຍບາດນີ້ ບໍ່ຕ້ອງພາລູກແລ່ນເຂົ້າປ່າ ຕາກແດດເນາະ. ບໍ່ໄກຕິ? ໃກ້ໆ ແມ່ນບໍ່? ໂດຍ. ບໍ່ຢ້ານຕິສ່ຳນີ້? ບໍ່. ຄິດວ່າຢ້ານ. ບໍ່ຢ້ານດອກ. ບໍ່ມີບໍ່ງູແຖວນີ້? ບໍ່ເຄີຍ. ບໍ່ເຄີຍເຫັນບໍ່? ບໍ່. ຕໍ່ໄປບໍ່ຮູ້. ຕໍ່ໄປເນາະ ຕໍ່ໄປບໍ່ຮູ້ເນາະ. ໂດຍ. ງູງຽວຂຽວປອມ ເຮົາກໍຫຼີກລ່ຽງບໍ່ໄດ້ຕອນນັ້ນ ເຫັນໄໝ? ແນວຕາເຮົາບໍ່ເຫັນນະ. ກາງເວັນນີ້ກໍຍັງຄົບນະ ແມ່ນບໍ່? ມັນບໍ່ໄດ້ເວົ້າດອກກາງຄືນ ກາງເວັນເຮົາກໍບໍ່ເຫັນຄືກັນແຫຼະ ແມ່ນບໍ່? ຄືບ່າວນົງແລ້ວໄປຫາລິແນງກາເຟນີ້ ງູຂຽວຢູ່ໃນນີ້ ງູຂຽວຢູ່ ບ່າວນົງກໍລິເຊີຍແນງກາເຟພີ້. ດີແຕ່ມັນບໍ່ສວບຕາ ຫຼືວ່າສວບມື ຄົບມືຄົບຕາກໍ ໂອ້ຍ ເຈັບໄປຊື່ແຫຼະ ເຮົາບໍ່ເຫັນເດ້. ມັນຂຽວຄືກັນເລີຍເດ້ ແມ່ນບໍ່? ໂດຍ. ຕ້ອງຫຼີກລ່ຽງບໍ່ໄດ້ດອກຕອນນັ້ນ ມັນເປັນທຳມະຊາດເດ້. ຊິສົມມຸດເຮັດຢູ່ໃກ້ໆເຮືອນກໍຄືເກົ່າ ບາງທີຂຶ້ນເຮືອນອີກ ໃນເຮືອນນີ້ເນາະ. ໂດຍ. ທີ່ສຳຄັນກໍຄືອະນາໄມແຫຼະ ແມ່ນບໍ່? ໂດຍ. ອະນາໄມເຮືອນຊານນີ້ແຫຼະ. ຄືວ່າແນວນັ້ນກະໄປເກັບຈູດເລີຍເດີ ຖິ້ມ ໂດຍ ທາງເຂົານະ. ບາດນັ້ນກໍເກັບຈູດໆ ຈົນເຂົາກໍວ່າເນາະ ເຮົາຢູ່ໃກ້ ເຮົາກໍບໍ່ຖິ້ມທາງເຂົາ ມີແຕ່ເກັບຈູດໝົດເດີນ້ອງເດີ. ໂດຍ. ອະນາໄມແຫຼະ ເພາະມັນປິວຕົວນີ້ໄປ ໃຫ້ນ້ອງເພິ່ນເກັບອະນາໄມໝົດນັ້ນແຫຼະ. ບ່ອນອາບນ້ຳກໍໄປອາບຢູ່ພຸ້ນບາດນີ້ ສຳບາຍ ບໍ່ຕ້ອງອາບຢູ່ນີ້ ອາບຢູ່ນີ້ກໍຍາກ ພີ່ນ້ອງເອີຍເນາະ. ຜູ້ຍິງຜູ້ຫຍ່າ ຢູ່ຫັ້ນໃສ່ລັອກລຶບ ສຳບາຍອາບ. ມັນກໍບໍ່ໄກດອກ ສະດວກສະບາຍແລ້ວບາດນີ້. ຊ່າງເພິ່ນກໍກິນເຂົ້າແລ້ວບໍ່ ປະເມືອ? ບໍ່. ບໍ່ກິນບໍ່ຫຍັງອີກ? ບໍ່ກິນຢູ່ເຮືອນ. ໂອ້ ເມືອສະຫຼອງ ພີ່ນ້ອງເອີຍ ເຮັດຫ້ອງນ້ຳກໍຍັງສະຫຼອງ ຄືຍ້ອນເຮັດເຮືອນ ຊ່າງກໍໄດ້ ສະຫຼອງຊື້ປີ້ງແບ້ກິນ ເພິ່ນກໍແກ້ເມື່ອຍໜ້ອຍໜຶ່ງ. ໂດຍ. ໄດ້ເງິນຈັກເທົ່າໃດແລ້ວປັນກັນເນາະ 5 ລ້ານ ຈັກຄົນ? ຄົນລະລ້ານປາຍ. ຄົນລະລ້ານປາຍ. ໂດຍ. ອໍ ສີ່ຄົນ. ສີ່ຄົນ ຜູ້ຍິງມາຊ່ອຍຊື້ເນາະ. ໂດຍ. ດີແລ້ວ ເພິ່ນນະ ຊ່ອຍໆກັນ ມັນຈຶ່ງບໍ່ນັ້ນເນາະ. ຄົນລະລ້ານປາຍກະຈັກມື້ເພິ່ນເຮັດ? ສາມມື້ປາຍ. ສາມມື້ກໍບໍ່ຫຼຸບດອກເນາະ. ຫາມື້ລະ 400,000 ຫາໃຊ້ມື້ລະ 500,000 400,000 ແມ່ນບໍ່ນ້ອງເມກ? ຫາເງິນເນາະ ນ້ອງໜູ. ນ້ອງໜູຫາມື້ວັນເທົ່າໃດ? 150,000. ໂດຍ. ໂອ້ ນີ້ກະເມື່ອຍບໍ່? ກໍບໍ່ເມື່ອຍປານໃດດອກພີ່ນ້ອງ ສີ່ຄົນເຮັດ ຈັບ ມ່ວນ ແຊວໆ ແມ່ນບໍ່? ພໍດີມ່ວນ ໂຊກັນ. ບັດນີ້ຊ່າງເມືອງຽບອີກມື້ໜຶ່ງ ພວກອ້າຍເມືອອີກກໍງຽບອີກໜ້ອຍໜຶ່ງເດ້ພີ່ນ້ອງ. ບາດນີ້ເພິ່ນຢູ່ກັບລູກລະສາມຄົນ ມີແຕ່ວ່າຮຽບຮ້ອຍບັດນີ້ ຈັກເຮືອນຕຳລັງ ຈັກຊິເຮັດຈັ່ງໃດແລ້ວຕອນນີ້. ຄັນຝົນຕົກກໍຮົ່ວແຫຼະ ມີແຕ່ລໍຖ້າທາງເບົາຕຽງມາແຫຼະ ເຫັນບໍ່? ໂດຍ. ຖ້າພວກອ້າຍກໍບໍ່ມີເດ້ງົບ ບໍ່ມີແລ້ວເງິນຕອນນີ້. ເພິ່ນກໍວ່າໃຫ້ເຮັດເຮືອນກ່ອນ ເພິ່ນວ່າ ຈຶ່ງເຮັດຫ້ອງນ້ຳ. ສົມມຸດເຮັດເຮືອນແລ້ວ ເຮືອນນີ້ປະມານ 20,000 ປາຍກັນເນາະ ຊິເຂົ້າ 30,000. ບາດນີ້ຫ້ອງນ້ຳເດ້ ກໍບໍ່ມີຄືເກົ່າຫັ້ນນະ ກໍເລີຍວ່າເຮັດໃຫ້ຫ້ອງນ້ຳເພິ່ນຊະ. ເຮືອນນີ້ມັນຢູ່ໄດ້ຢູ່ນີ້ ຍ້ອນເຂົາທຸບໂຕນີ້ ບໍ່ແມ່ນວ່າທຸບອັນນັ້ນເດ້ພີ່ນ້ອງ ທຸບເພິ່ນບໍ່ຢູ່ ເຂົາຈຶ່ງທຸບ. ຄັນຄົນຢູ່ເຂົາກໍບໍ່ຫານແມ່ນບໍ່? ໂດຍ. ບາດນີ້ນ້ອງເພິ່ນກໍໄປໃສ? ເກັບກາເຟເຂົາ ຮັບຈ້າງ. ໂດຍ. ບໍ່ໄດ້ຢູ່ ໄປນອນເລີຍຢູ່ພຸ້ນບໍ່? ໂດຍ. ປະເຮືອນຈັກມື້ບໍ່ໄດ້ມາ? ທິດໜຶ່ງ. ທິດໜຶ່ງກໍແມ່ນແຫຼະ ເບິ່ງບໍ່ເຫັນໃຜທິດໜຶ່ງ ເອົ້າ ຄືຊິບໍ່ຢູ່ແລ້ວເຂົາ ໂຈນວ່າ ເລີຍວ່າ ໂອ້ຍ ຢ້ານມີເງິນບໍ່ຈັກໄປຮັບຈ້າງ ນ້ອງໜູປະໄວ້ບໍ່ຈັກ 4-5 ລ້ານ ພໍໄດ້ກິນວ່າຊັ້ນນະ. ສຸດທ້າຍບໍ່ມີຫຍັງພີ່ນ້ອງ ແສນໜຶ່ງກໍຍັງບໍ່ມີ. ໄປລັກເອົາໂທລະສັບຕາຍຫັ້ນຊະ ເອົາໄປຂາຍ. ທຸກແຮງຊ້ຳເນາະຄົນເຮົາ. ໂດຍ. ອີ່ຫຍັງກໍພໍແລ້ວ ແຮງທຸກແຮງຊ້ຳ ກໍແຮງໝົດພີ່ນ້ອງເອີຍ. ລັກຮອດໂທລະສັບ ຈັກຊິວ່າແຫຼະ. ມີແຕ່ຈັ່ງຊັ້ນແຫຼະ ຂໍຂອບໃຈເດີ ທາງຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະ. ໂດຍ. ທາງ FC ແລ້ວກໍຜູ້ໃຫຍ່ເພິ່ນທີ່ເຄີຍຊ່ວຍເຫຼືອນັ້ນແຫຼະ ເພິ່ນວ່າຕະຫຼອດມາຈົນໄດ້ຫ້ອງນ້ຳ ແລ້ວກໍເຈາະນ້ຳເຈາະໃນພີ່ນ້ອງເອີຍເນາະ. ແລ້ວກໍຈຶ່ງວ່າກັນໃໝ່ ຄວາມຄືບໜ້າທາງຊິຊ່ວຍເຫຼືອທາງນ້ອງໜູພີ່ນ້ອງເນາະ ທາງທີມງານຊິຊ່ອຍຫຍັງ ອີກຕໍ່ໄປ ກໍລໍຕິດຕາມເບິ່ງຕາມຊົມພີ່ນ້ອງ ຊິເປັນເຮືອນນີ້ແຫຼະ ທີ່ສຳຄັນກໍຄືເຮືອນນີ້ແຫຼະ ແຕ່ວ່າມັນກໍລໍເບິ່ງວ່ານ້ອງເພິ່ນຊິໄດ້ຢູ່ບໍ່ພີ່ນ້ອງ ຖ້າບໍ່ໄດ້ກໍຄ່ອຍໆເອົາເດີ. ໂດຍ ມັນບໍ່ມີຫຍັງດອກ ຊິໄດ້ມາງ່າຍໆ. ໂດຍ ໄດ້ສ່ຳນີ້ກໍຖືວ່າເປັນບຸນນ້ອງແຫຼະ ໄດ້ນ້ຳກໍທັງທິດໜຶ່ງທິດປາຍ ໄດ້ທັງນ້ຳທັງຫ້ອງນ້ຳເນາະ. ໂດຍ ເຂົ້າກິນ ໂດຍ ຂອງຢູ່ຂອງກິນກໍຫຼາຍເຕີບແລ້ວບັດນີ້. ໂດຍ ກໍພໍໄດ້ຈຸນເຈືອ ໄດ້ຫຼາຍເດືອນເຕີບແລ້ວ ເປັນຈັ່ງຊີ້ເນາະ. ໂດຍ ທາງເພິ່ນຊ່ອຍເຫຼືອແຫຼະ ທີ່ທີມງານເຂົ້າມາ ທີ່ເພິ່ນຮູ້ ທາງທີມງານ ທາງເບົາຕຽງມາ ເພິ່ນຮູ້ຫຼາຍຊ່ອງທາງ ເພິ່ນກໍມາຊ່ອຍຫຼາຍພີ່ນ້ອງເນາະ. ໂດຍ ມາຈາກທາງເຟສ ທາງລາຍ ຈາກທາງຍາດຕິພີ່ນ້ອງໝູ່ຄູ່ ເພິ່ນກໍມາຊ່ອຍ ໂດຍ ເປັນເງິນເປັນເຂົ້າ ເປັນຂອງຢູ່ຂອງກິນ ກໍຫຼາຍຢ່າງຢູ່ ພີ່ນ້ອງເອີຍເນາະ. ທາງນ້ອງເພິ່ນນັ້ນແຫຼະ ກະຝາກຂອບອົກຂອບໃຈ. ໂດຍ ເພິ່ນກະເບິ່ງຕິດຕາມນ້ອງ ເອີ້ນວ່າຕິແຕ່ບໍ່ລົງຫັ້ນແຫຼະ. ໂດຍ ກໍຄືເຫັນນັ້ນແຫຼະ ເພິ່ນກະເຂົ້າມາຄອມເມັນຫຼາຍຢ່າງເນາະ. ໂດຍ ກະເພິ່ນກະເຫັນມາລະຍາດ ການເວົ້າການວ່າ ການວາງເນື້ອວາງໂຕ ເພິ່ນກະວ່າດີເນາະ ແລ້ວກະກະດຸໝັ່ນ ເພິ່ນວ່າ ກໍເລີຍອີ່ຕົນສົງສານທີມງານເພິ່ນ ເພິ່ນວ່າສົງສານທັງນ້ອງໂນແຫຼະ ທັງ FC ເພິ່ນວ່າ ກໍເລີຍວ່າ ໂດຍ ຕິດຕາມຕະຫຼອດທາງທີມງານ ເພິ່ນວ່າ ເບິ່ງ ໂດຍ ຄລິບນ້ອງໂນ ເພິ່ນວ່າເບິ່ງທຸກຄລິບ ເພິ່ນວ່າ. ໂດຍ ຂອບໃຈຫຼາຍ ເບິ່ງທຸກຄລິບ ເພິ່ນວ່າເບິ່ງຕິແຕ່ບໍ່ລົງເນາະ. ກໍຖືວ່າທາງບ່າວໂນລົງ ກໍຖືວ່າທາງ FC ເພິ່ນກໍຕິດຕາມຕະຫຼອດຫັ້ນແຫຼະ. ໂດຍ ກໍມີແຕ່ແນວນັ້ນແຫຼະ ຂອບອົກຂອບໃຈເພິ່ນເດີ. ໂດຍ ທີ່ເພິ່ນໃຫ້ກຳລັງໃຈທາງນ້ອງຫັ້ນແຫຼະ. ໂດຍ ທີ່ເອີ້ນວ່າເປັນທັງພໍ່ທັງແມ່ຂອງລູກຫັ້ນແຫຼະ. ໂດຍ ກໍສູ້ຕໍ່ໄປ. ໂດຍ ເອີ້ນວ່າອະນາຄົດພີ່ເນາະ ຖ້າວ່າ ໂດຍ ບໍ່ມີຫຍັງຄືບໜ້າ ເຮົາກໍ ຈັ່ງໃດເຮົາກໍສູ້ຫັ້ນແຫຼະ. ໂດຍ ຢ່າຖອຍ ຖອຍ ຄືວ່າຄົນເຮົາມັນບໍ່ອຶດພີ່ນ້ອງເອີຍເນາະ. ທຸກກວ່ານ້ອງກໍຍັງມີ. ໂດຍ ນ້ອງຍັງມີແລ້ວຢູ່ ຄືວ່າຍາດຕິພີ່ນ້ອງຍັງມີພໍ່ມີແມ່ເດ້. ໂດຍ ກະເຮົາຍັງແລ່ນໄປຫາເພິ່ນຍັງໄດ້ຫັ້ນນະ. ໂດຍ ນີ້ກະມີລູກມີເຕົ້າ ເຮົາກະຕ້ອງເບິ່ງແຍງເພິ່ນທີ່ສຸດນັ້ນແຫຼະ. ໂດຍ ທາງເພິ່ນຈາກໄປ ເພິ່ນກະເບິ່ງບົນຟ້າພຸ້ນແຫຼະພີ່ນ້ອງເນາະ ເພິ່ນກະແນມເບິ່ງ ບໍ່ໃຫ້ລູກເຈັບເປັນກະຖືວ່າດີແຫຼະ. ໂດຍ ເພິ່ນກະຫາເງິນຫາຄຳກະໄດ້ ຈັ່ງຊັ້ນເດີ. ໂດຍ ຂອບອົກຂອບໃຈເພິ່ນນັ້ນແຫຼະ. ອ້າວ ໂດຍ ຂອບອົກຂອບໃຈຫຼາຍໆເດີ ເບິດສູ່ຄູ່ສູ່ຄົນ ບໍ່ວ່າທາງທີມງານບ່າວຕຽງ ຫຼືວ່າ FC ຫຼາຍໆຄົນ. ໂດຍ ບໍ່ວ່າ FC ທາງຝັ່ງໄທ ຫຼືວ່າພີ່ນ້ອງປ້ອງປາຍອີ່ຫຍັງ ກໍຂໍອົກຂອບໃຈ ຫຼືວ່າໝູ່ຄູ່ຫຼາຍໆຄົນທີ່ເຂົ້າມາຊ່ວຍເຫຼືອນ້ອງ ກໍຂໍຂອບອົກຂອບໃຈຫຼາຍໆ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ເຮັງຕະຫຼອດປອດໄພ ອາຍຸຂວັນໝັ້ນຍືນເດີ. ສາທຸ. ໂດຍ ດີໃຈເນາະ. ໂດຍ ດີໃຈ. ມື້ແລງຊິໄດ້ອາບຫ້ອງນ້ຳ. ມີນ້ຳແລ້ວບັດນີ້ສະບາຍ. ໂດຍ ປອດໄພແລ້ວບັດນີ້. ໂດຍ ບໍ່ຕ້ອງຢ້ານນີ້ນະ ວ່າເຮົານັ່ງອາບໃນນີ້ ຢ້ານງູງຽວຂຽວກະປອມພີ້ເນາະ. ໂດຍ ຍ່າງບໍ່ວ່າແລ້ວ ເຮົາກໍເຍືອງຢູ່ແລ້ວເນາະ. ໂດຍ ຍ່າງໄປກໍຄືແນວນີ້ແຫຼະ ອາບກໍຄ່ຳມືດກໍຢ້ານພີ້ເນາະ. ຫັ້ນຍັງ ໂດຍ ມີປະຕູລັອກຫຍັງ ຄວາມປອດໄພກໍຖືວ່າ ຄັນເວົ້າເລື່ອງໝູ່ຢາກນັ້ນກະ ເຮົາຈັ່ງໃດກະຄືເກົ່າຫັ້ນນະ. ໂດຍ ຄັນວ່າໝູ່ຢາກຈອບ ມີແຕ່ຄັນໝູ່ຈອບ ມີແຕ່ຫວັງບໍ່ດີ ມັນແນວໃດກໍຄືເກົ່າໄປເນາະ. ໂດຍ ແຕ່ເຮົາຄິດໃນສິ່ງທີ່ມັນ ມອງໃນສິ່ງທີ່ດີຫັ້ນແຫຼະ. ໂດຍ ຄົນເຮົາມັນກະ ຄັນວ່າຮອດເຄາະຮອດກຳ ມັນຈຶ່ງເປັນໄປໝົດຫັ້ນແຫຼະ. ໂດຍ ຄືນ້ອງວ່າແຫຼະ ແຕ່ເຮົາກໍທຳຄວາມດີຫັ້ນແຫຼະ. ໂດຍ ຕໍ່ໄປໃຫ້ເປັນຄົນແບບນີ້. ໂດຍ ຄືນ້ອງໜູແບບນີ້. ໂດຍ ເຫັນ ເອີ້ນວ່າແບບມີຫຍັງກໍປຶກສາທາງທີມງານ. ໂດຍ ໄດ້ພີ່ນ້ອງເອີຍເນາະ. ໂດຍ ເອີ້ນວ່າທັງບ່າວນົງ ທັງນ້ອງເມກ ທັງບ່າວຕຽງ ແລ້ວກໍທັງບ່າວຕູນຫຼາຍພີ່ນ້ອງເນາະ. ໂດຍ ທັງບ່າວເຈັບ ບ່າວພົນ ເພິ່ນແຫຼະ ຂ້າເພິ່ນມາ ແຕ່ເພິ່ນກໍບໍ່ໄດ້ມາດອກ. ນ້ອງໜູກໍບໍ່ທັນເຫັນດອກເນາະ. ບໍ່ ບ່າວຕູນ ບ່າວເຈັບ ພີ່ນ້ອງເອີຍເນາະ ບ່າວສາຍມາແລ້ວ ບ່າວພົນ ທາງອ້າຍວົງຍັງບໍ່ໄດ້ມາ. ທາງນີ້ ເພາະວ່າຄືເຫັນແຫຼະ ນ້ຳມັນກໍແພງ. ໂດຍ ແລ້ວກໍທັງບ່າວພົນ ທັງບ່າວເຈັບ ບ່າວຕູນກໍຕ້ອງໄປຊ່ອຍທາງນ້ອງຫວານພຸ້ນ ແອ້ມເຮືອນແອ້ມຊານອີກທາງນັ້ນ ກໍບໍ່ມີຄົນເນາະ. ໂດຍ ກໍຄືເຫັນແຫຼະ ທີມງານລາວໃຕ້ຊິມີໃຜເນາະ ສີ່ຫ້າຄົນ. ໂດຍ ມັນກໍຕ້ອງແບ່ງກັນ. ໂດຍ ຈະມາຈຸ້ມບ່ອນດຽວນີ້ເປັນໄປບໍ່ໄດ້ ພີ່ນ້ອງເນາະ. ໂດຍ ໄປຊ່ອຍທາງນັ້ນແດ່ ຊ່ອຍທາງນີ້ແດ່ ຄົນທຸກມັນຫຼາຍເດ້. ໂດຍ ຊິໄປຊ່ອຍແຕ່ຜູ້ດຽວ ມັນກໍບໍ່ໄດ້ແລ້ວທາງນັ້ນ ພີ່ນ້ອງເນາະ. ໂດຍ ຜູ້ໃຫຍ່ມັນກໍຫຼາຍຄົນອີກ ມັນບໍ່ແມ່ນຜູ້ດຽວເດ້. ໂດຍ ຜູ້ໃຫຍ່ເພິ່ນແຕ່ງຕັ້ງໄປທາງນັ້ນ ເຮົາກໍຈຳເປັນໄປທາງນັ້ນຫັ້ນນະ. ໂດຍ ຄືທາງພວກອ້າຍກໍ ຜູ້ໃຫຍ່ເພິ່ນໃຫ້ມາທາງນີ້ ຊ່ອຍທາງນ້ອງເມກອີ່ຫຍັງເນາະ ທາງບ່າວຕຽງ ບ່າວໜູ ມາທາງນີ້ ອັນນັ້ນບ່າວຕູນ ບ່າວເຈັບ ອ້າຍພະວົງເພິ່ນ ກໍຖືວ່າສ່ຳນັ້ນແຫຼະ ແບ່ງກັນ ມັນບໍ່ຄືແຕ່ກີ້ເດ້ ແຕ່ກີ້ມັນເຮັດບ່ອນດຽວ ເຮັດມັນແລ້ວໆເລີຍນະ. ໂດຍ ບັດນີ້ຜູ້ໃຫຍ່ເພິ່ນກະຊ່ອຍແຕ່ບ່ອນດຽວນະ ມັນກະງ່າຍ. ບັດນີ້ ໂດຍ ຜູ້ໃຫຍ່ເພິ່ນກະຊ່ອຍຫຼາຍ ຊ່ອຍເບິ່ງນັ້ນແດ່ ຊ່ອຍເບິ່ງນີ້ແດ່ຫັ້ນເດ້. ໂດຍ ຄັນເຮົາບໍ່ໄປເພິ່ນກະຢາກເບິ່ງແມ່ນບໍ່? ໂດຍ ຈັ່ງຊັ້ນເດີ. ໂດຍ ຢູ່ດີມີແຮງ ທາງອ້າຍກະຊິອອກໄປພຸ້ນກ່ອນ. ໂດຍ ໄປຫາອ້າຍແດງບໍ່? ເຂົ້າໄປເບິ່ງກ່ອນ ຖ້າມື້ໃດບ່າວຕຽງມາ ຖ້າປູກກາຟົງກາເຟກໍໄປ. ໂດຍ ແຊັດບອກແດ່ເດີ. ຊິມາເອົາດອກ ບ່າວຕຽງເພິ່ນຊິມາເອົາດອກ ຕຽງເອີຍເນາະ. ຊິຂີ່ລົດໄປກໍໄດ້. ຂີ່ລົດຈັກ. ໂດຍ ໃກ້ໆ ໃກ້ໆ ເພິ່ນກໍຂີ່ມາ ເພິ່ນມາໄປເອົາ. ໄປກັບລູກກັບເຕົ້າ ເພາະມັນຍາກແດ່ພີ່ນ້ອງເນາະ ຂີ່ລົດຈັກກອດແອວກັນຕະໝ່ຳ. ບາງເທື່ອບໍ່ໄດ້ເອົາລູກໄປ. ບໍ່ໄດ້ເອົາໄປ. ບໍ່ ຊິຢູ່ນຳໃຜບັດນີ້? ຢູ່ນຳປ້າ. ນຳປ້າມັນຢູ່ບໍ່? ຢູ່. ເດັກນ້ອຍນີ້ຫຼາຍ. ກະບໍ່ເປັນຫຍັງດອກເນາະ. ມັນຍາກ. ໄປເກັບໄປປູກກໍຄາວດຽວດອກ. ໂດຍ ປະມານສອງມື້ກໍໜ້າຈະແລ້ວຢູ່ ຖ້າວ່າຫຼາຍຄົນແດ່. ໂດຍ ເພາະອ້າຍແດງກໍຫຼາຍຢູ່ ຫົກຄົນເນາະ ອ້າຍແດງກໍ ພໍປູກມັນກໍບໍ່ຍາກປານໃດດອກພີ່ນ້ອງ ມັນຖົມປຸບໆໆໄປເລີຍນະ ມີແຕ່ຜູ້ໜຶ່ງວາງເທົ່ານັ້ນເນາະ. ມີແຕ່ສຳຄັນກໍຄືມາປູກ ແລ້ວກໍມາວາງນີ້ ວາງໄປເລີຍ. ວາງໄວ້ວາງໄປ ແມ່ນບໍ່? ນ້ອງໜູຊິຮູ້ດອກ ປະສົບການຫຼາຍ. ໂອເຄເດີ. ໂດຍ ຈັ່ງຊັ້ນເດີ. ໂດຍ ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆ. ໂດຍ ໂອເຄ ນ້ອງເມກ ໂດຍ ສະບາຍດີເດີ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິອອກພຸ້ນແຫຼະ ໄປຢ້ຽມຢາມອ້າຍແດງໜ້ອຍໜຶ່ງ ແລ້ວກະເບິ່ງກ່ອນເນາະ ແລ້ວກະບາງທີຊິເຂົ້າມາຫານ້ອງເພິ່ນຕອນຄ່ຳໆ ກັບນ້ອງເມກນີ້ແຫຼະ ຍັງນີ້ນະ ຕອນ ເອີ້ນວ່າແລງໆແດ່ ຈັ່ງຊິມາເທໃຫ້ນ້ອງຕອນນີ້ ເພາະມັນຮ້ອນພີ່ນ້ອງຕອນນີ້ ແດດຮ້ອນຫຼາຍເດ້ ຈົນເອົາມາຖີບພີ່ນ້ອງເນາະ. ວັນນີ້ລາວຈະມາເທໃຫ້ນ້ອງເພິ່ນປະສົມເລັກນ້ອຍ ຖ້າມີປູນອີກນີ້ມາຊິເທໄດ້ຢູ່ ອັນທາງນັ້ນພີ່ນ້ອງເນາະ ກັນເຈື່ອນ ບໍ່ມີກໍຢ່າ ມັນບໍ່ຈຳເປັນປານໃດດອກພີ່ນ້ອງເນາະ ໄດ້ເກັບໄວ້. ຕໍ່ໜ້າໄປເຮົາຍັງບໍ່ຮູ້ວ່າຊິເຮັດຫຍັງຕໍ່ນະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ເນາະ ພໍ່ແມ່ພີ່ນ້ອງເນາະ ກະລີດກະຂັດໆແດ່ ເປັນໄງ ຂໍໂທດຂໍອະໄພ ເວົ້າມັນຂັດໆແດ່. ຍິນດີນຳນ້ອງເພິ່ນເນາະ ທີ່ໄດ້ ຖ້າວ່າຄືບໜ້າໄປຮອດໃສພີ່ນ້ອງເນາະ ເລື່ອງຄອບຄົວນ້ອງໜູ ພີ່ນ້ອງເອີຍ ວ່າຊິເຮັດຫຍັງຕໍ່ ກໍລໍຕິດຕາມເບິ່ງຕາມຊົມໄປເນາະ. ແຕ່ຕອນນີ້ງົບໝົດແລ້ວພີ່ນ້ອງເນາະ ທາງບ່າວນົງກໍບໍ່ມີ ທາງນ້ອງເມກກໍບໍ່ມີ ມີແຕ່ທາງບ່າວຕຽງເພິ່ນ ຖ້າເພິ່ນລົງມາຈຶ່ງວ່າກັນໃໝ່ພີ່ນ້ອງເອີຍເນາະ. ຖ້າວ່າມີ ຖ້າວ່າບ່າວນົງມີ ບ່າວນົງກໍຊິມ້າງແລະເຮັດເລີຍພີ່ນ້ອງເນາະ ມັນສະດວກສະບາຍ. ເພາະວ່າເຮັດເອງກໍໄດ້ເນາະ ແຕ່ວ່າກໍເບິ່ງກ່ອນ ຖ້າວ່າມີເງິນຈ້າງຄ່າຊ່າງ ເຮົາກໍຊິຫາຊ່າງເບິ່ງ ເພິ່ນຊິເຮັດສ່ຳໃດ ລາຄາ ມ້າງອີ່ຫຍັງນີ້ ສ້ອມແຊມນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ຄລິບນີ້ບ່າວນົງກໍຊິຈົບທີ່ນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບຄຸນ ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ຊ່ວຍເຫຼືອທາງນ້ອງໜູເພິ່ນ. ກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ເນາະ ຕະຫຼອດປີຕະຫຼອດໄປ ຢ່າເຈັບຢ່າຈົນ ພ້ອມຄອບຄອບຄົວເດີເນາະ. ສາທຸ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ.